ສະບາຍດີ ມື້ນີ້ຊົງຈະມາຈັດໂປຣພິເສດສຳລັບສິ້ນຝ້າຍ ສິ້ນຝ້າຍຫຼວງພະບາງແບບນີ້ເນາະ ເປັນຝ້າຍລາວເດີ ເປັນສິ້ນຢູ່ຫຼວງພະບາງ ຕ່ຳຢູ່ບ້ານນາຍາງເນາະ. ໂຕນີ້ມີສອງລາຄາເນາະ ທຸກຜືນແມ່ນລາຄາ 80,000 ກີບ ແລະ ລາຄາ 100,000 ກີບເນາະ ລາຄາ 100,000 ກີບເນາະ. ແມ່ຄ້າຈະຂໍເລີ່ມຈາກລາຄາທຸກຜືນ 100,000 ກີບກ່ອນ ສ່ວນລາຄາ 80,000 ກີບຂໍໃສ່ທ້າຍຄລິບເນາະ. ໂຕນີ້ແມ່ນລູກຄ້າມັກແລ້ວແມ່ນແຄປຮູບເລີຍເດີເນາະ ເປັນສິ້ນຝ້າຍລາວເນາະ ໂຕນີ້ເນາະ ໃຊ້ທົນທານແໜ້ນໜາເດີລູກຄ້າ ແມ່ຄ້າຂໍໄປໄວເນາະ ໂຕນີ້ເນາະ. ສິນຄ້າມີບໍ່ຫຼາຍເນາະລູກຄ້າ ສິນຄ້າມີຢ່າງລະຜືນເທົ່ານັ້ນເດີ. ໂຕນີ້ຈະເປັນສີແດງຄືຮູບເລີຍເດີລູກຄ້າ ງາມໆແບບນີ້ແຄປເລີຍນະລູກຄ້າເນາະ. ໂຕນີ້ຈະເປັນສີບົວເດີລູກຄ້າ ສັງເກດຜືນເນາະ ຈະງາມລະອຽດແບບນີ້ເດີ ແຄປຮູບແລະອິນບັອກຫາແມ່ຄ້າເລີຍ. ສິນຄ້າທຸກຜືນແມ່ນມີຄ່າສົ່ງ 15,000 ກີບເດີລູກຄ້າ. ຖ້າວ່າລູກຄ້າຢູ່ທາງພາກໃຕ້ເນາະ ແຂວງພາກໃຕ້ຄ່າສົ່ງແມ່ນ 20,000 ກີບເລີ່ມຕົ້ນເນາະ ຢູ່ພາກໃຕ້ແມ່ນ 20,000 ກີບເນາະ ສຳລັບຄ່າຝາກເນາະ. ຖ້າວ່າຢູ່ທຸກແຂວງພາກເໜືອແມ່ນ 15,000 ກີບເດີລູກຄ້າ. ສິນຄ້າງາມທຸກຜືນເນາະ ແໜ້ນໜາເດີລູກຄ້າເດີ ແຄປຮູບແລະອິນບັອກຫາແມ່ຄ້າເລີຍ. ແມ່ຄ້າບໍ່ໄດ້ນັບເນາະວ່າມີຈັກຜືນເນາະ ແຕ່ວ່າມີທັງໝົດແນວລະຜືນເດີລູກຄ້າ ມີແນວລະຜືນເນາະ ມີແຕ່ສີງາມໆເດີລູກຄ້າ ຊ່ວຍກັນຮັກສາວັດທະນະທຳລາວເນາະ ໃຊ້ສິນຄ້າຂອງຄົນລາວເດີ ງາມເນາະໂຕນີ້ເນາະ. ແຄປຮູບເລີຍ. ໂຕນີ້ຈະຕ່າງກັບຫວ່າງກີ້ແປັບໜຶ່ງ ໜ້ອຍໜຶ່ງເນາະ ຫວ່າງກີ້ຈະເປັນແບບວ່າ ແຄບໂຕນີ້ຈະເປັນສີທອງ ແຕ່ວ່າອັນນີ້ຈະເປັນແຄບເພິ່ນຈະເປັນສີຟ້າເນາະ ຕ່າງກັນໜ້ອຍດຽວເນາະ ໂຕນີ້ເນາະ. ໂຕນີ້ເປັນສີຍອດນິຍົມເດີ ໂຕນີ້ນະ ສີນີ້ຈະແບບວ່າໄດ້ຂາຍດີເນາະ ລາຍນີ້ເນາະ. ໂຕນີ້ຈະເປັນລາຍມ້ານ້ອຍສີທອງເນາະ ໂຕນີ້ເນາະ. ລາຍນາກສີດຳເດີລູກຄ້າ ທຸກຜືນຈະມີສັດໄມ້ເງິນ ແລະ ໄມ້ຄຳເນາະ ທຸກຜືນຈະສັດໄມ້ເງິນ ແລະ ໄມ້ຄຳເດີລູກຄ້າເດີ ແຄປຮູບເລີຍເນາະ ແຄປຮູບແລະອິນບັອກມາເລີຍເດີ. ໂຕນີ້ຈະເປັນສີດຳເນາະລູກຄ້າເນາະ ສ່ວນໄມ້ຈະເປັນສີທອງ ສັດແຄວເນາະ ສັດລອງໄມ້ສີທອງເດີລູກຄ້າ. ແຄປຮູບເລີຍເນາະ ທຸກຜືນ 100,000 ກີບເນາະລູກຄ້າເນາະ ແຄປເລີຍ. ໂຕນີ້ຈະເປັນສີດຳເນາະ ສິນຄ້າງາມເດີ ສິນຄ້າຕົວຈິງງາມຄືຮູບເດີ. ແຄປຮູບເລີຍເນາະ. ໂຕນີ້ຈະລາຍດາວເດີລູກຄ້າ ມີຢ່າງລະຜືນເທົ່ານັ້ນເນາະ ລູກຄ້າແຄປກ່ອນ ສົ່ງເຂົ້າອິນບັອກແມ່ຄ້າກ່ອນ ຜູ້ນັ້ນຈະໄດ້ກ່ອນເນາະ. ຢ່າສູ່ໂທດແມ່ຄ້າເດີ ຢ່າສູ່ເສຍໃຈເດີ ຄັນຖ້າວ່າບໍ່ທັນແມ່ນອາດຈະຖ້າເອົາໃນເຄື່ອງເຂົ້າທິດຕໍ່ໄປເນາະ. ໂຕນີ້ຈະເປັນເຄື່ອງເຂົ້າໃໝ່ເດີລູກຄ້າ ເຄື່ອງເຂົ້າໃໝ່ທຸກຜືນເດີ ບໍ່ມີເຄື່ອງທີ່ວ່າຄ້າງເກົ່າເນາະ. ໂຕນີ້ຈະເປັນສີແບບນີ້ເລີຍເດີລູກຄ້າ ສີແທ້ຈະເປັນສີແບບນີ້ເລີຍເນາະ. ຖ້າວ່າລູກຄ້າບໍ່ໄດ້ໂປຣໂມຊັນເນາະ ບໍ່ໄດ້ໂປຣໂມຊັນເທື່ອ ແມ່ນເອົາຢູ່ຄລິບນີ້ເລີຍ. ຄລິບນີ້ແມ່ນທຸກຜືນ ສຳລັບໂຕທີ່ແມ່ຄ້າໂຊຢູ່ແມ່ນ 100,000 ກີບເນາະ ຄ່າສົ່ງແມ່ນເລີ່ມຕົ້ນ 15,000 ກີບລູກຄ້າ ຄ່າສົ່ງ 15,000 ກີບເດີ ທຸກຜືນແມ່ນພຽງແຕ່ 100,000 ກີບເທົ່ານັ້ນ. ໂຕນີ້ເປັນລາຍຊ້າງນ້ອຍເນາະ ໂຕນີ້ເນາະ ລະອຽດງາມເນາະ ບໍ່ມີແບບຕູດຫຍັງເລີຍເນາະ ຄືໃໝ່ເລີຍເນາະລູກຄ້າເນາະ. ໂຕນີ້ແມ່ນລາຍມ້າເດີລູກຄ້າ ສັດສາວາສິ່ງທັງຫຼາຍເນາະ ແມ່ນມາຢູ່ຮ້ານແມ່ຄ້າໝົດເລີຍເນາະ ໂຕນີ້ເນາະ. ສີແທ້ຈະເປັນສີແບບນີ້ເລີຍເນາະ ເປັນສີເຂົ້າເມົາເດີ. ແລ້ວອັນນີ້ຈະເປັນສີແບບສີຂີ້ດິນເນາະ ສີຕຳໝູເນາະ ໂຕນີ້ເນາະ ງາມໆແບບນີ້ເລີຍເດີລູກຄ້າ. ໂຕນີ້ຈະເປັນສີດຳນະລູກຄ້າເນາະ ງາມໆເນາະ ແຄບເລີຍ. ສີກົມເດີລູກຄ້າ ມັນຈະວາວແບບນີ້ເລີຍລູກຄ້າ ສິນຄ້າຕົວຈິງຈະວາວງາມແບບນີ້ເດີ. ແລະໂຕນີ້ເນາະ ໂຕນີ້ຈະເປັນແບບສີອອກເປັນໂທນມ່ວງເນາະ ລາຍຈະເປັນລາຍຊ້າງນ້ອຍ ເຫັນບໍ່ ເຫັນຊ້າງນ້ອຍເນາະ ເປັນຕາແພງ ຕາແພງເນາະ ເປັນຕາເອົາມາລ້ຽງເນາະ ຊ້າງນ້ອຍນີ້ເນາະ ງາມແທ້ງາມວ່າລູກຄ້າ. ໂຕນີ້ມັນລະອຽດງາມຫຼາຍເນາະ ໂຕນີ້ເນາະ ໂຕນີ້ມັນຈະແບບເນື້ອແໜ້ນດີຂະໜາດເດີລູກຄ້າ. ຮູ້ບໍ່ວ່າຊ່າງຕ່ຳຮູບຜູ້ນີ້ ໂດຍສະເພາະແມ່ນລາຍນີ້ເນາະ ເພິ່ນອາຍຸໄດ້ 75 ປີແລ້ວ ເພິ່ນຍັງຕ່ຳຮູບ ຕ່ຳສິ້ນງາມໆ ໂບລານໆ ແບບນີ້ມາຂາຍຢູ່ເນາະ. ງາມໆເດີ ແຄບເລີຍເດີ ໂຕນີ້ມີແຕ່ຜືນດຽວເນາະລູກຄ້າເນາະ. ທີ່ແມ່ຄ້າໂຊໄປນີ້ຈະເປັນແບບສິ້ນລອງໄໝຄຳເນາະ ສິ້ນລອງໄໝຄຳທີ່ວ່າລາຄາ 100,000 ກີບທຸກຜືນເນາະ. ແລະສຳລັບໂຕນີ້ຈະເປັນແບບວ່າມັດໝີ່ເດີລູກຄ້າ ຕໍ່ຈາກນີ້ໄປຈະເປັນແບບມັດໝີ່ເນາະ. ມັດໝີ່ແມ່ນລາຄາທຸກຜືນແມ່ຄ້າຈະໄລ່ໃຫ້ລາຄາສ່ຳກັນເລີຍເນາະ. ສຳລັບຄລິບນີ້ເນາະ ຕ້ອງຊື້ຢູ່ໃນຄລິບນີ້ເທົ່ານັ້ນເດີ ລູກຄ້າຕ້ອງແຄບໜ້າຈໍໂຕທີ່ແມ່ຄ້າລົງຢູ່ໂຕນີ້ເນາະ ຄລິບໂຕນີ້ເນາະ. ຄັນຖ້າວ່າເອົາຮູບອື່ນທີ່ແມ່ຄ້າຖ່າຍເປັນຮູບອື່ນແມ່ນແມ່ຄ້າຈະບໍ່ໃຫ້ເດີ ລາຄາອື່ນ ເພາະວ່າລາຄາປົກກະຕິແມ່ນລາຄານີ້ບໍ່ໄດ້ເນາະ. ສຳລັບສະເພາະຄລິບທີ່ວ່າລູກຄ້າແຄບມາຈາກຮູບໄລໂຕນີ້ເທົ່ານັ້ນເດີ ຄລິບໂຕນີ້ເທົ່ານັ້ນ ຈຶ່ງຈະປ່ອຍໃຫ້ລາຄາ 100,000 ກີບເນາະ. ໃຜແຄບກ່ອນແມ່ນຈະໄດ້ກ່ອນເນາະ ເພາະວ່າບອກໄວ້ເລີຍວ່າໂຕນີ້ແມ່ນຊື້ບໍ່ໄດ້ລາຄາ 100,000 ກີບເດີລູກຄ້າ. ງາມໆແບບນີ້ເລີຍເນາະ. ເຫັນບໍ່ລູກຄ້າ ງາມທຸກຜືນເນາະ ໂຕນີ້ເນາະ ງາມທຸກຜືນເດີ ງາມທຸກຜືນ ແຄບຮູບເລີຍລູກຄ້າ ແຄບຮູບເລີຍເນາະ. ໂຕນີ້ຈະເປັນແບບສີແບບນີ້ເລີຍເດີລູກຄ້າ ງາມໆແບບນີ້ເນາະ ງາມໆແບບນີ້ເດີ 100,000 ກີບເນາະ ແຄບກ່ອນໄດ້ກ່ອນເດີລູກຄ້າ ແຄບເລີຍເນາະ ໂຕນີ້ເນາະ. ແຄບເລີຍເດີລູກຄ້າ ແຄບເລີຍເນາະ. ມັດໝີ່ທຸກຜືນແມ່ນຈະລາຍຕ່າງກັນເນາະ ລາຍຕ່າງກັນ ສີຕ່າງກັນເດີລູກຄ້າ ບໍ່ມີຫຼາຍເນາະລູກຄ້າເນາະ ໝົດແລ້ວໝົດເລີຍເດີລູກຄ້າ. ງາມໆແບບນີ້ເລີຍ ແຄບເລີຍລູກຄ້າ. ໂຕນີ້ມັນລົງຢູ່ນຳມັດໝີ່ເນາະ ບໍ່ເປັນຫຍັງເນາະ ເພາະວ່າລາຄາຄືກັນເນາະ ມັນລົງຢູ່ນີ້ບໍ່ເປັນຫຍັງເນາະ ລາຄາຄືກັນໂຕນີ້. ສີຂີ້ເຖົາເດີລູກຄ້າ ນີ້ເປັນສີຂີ້ເຖົາເດີ. ງາມເນາະໂຕນີ້ເນາະ ລາຄາງາມເນາະ ງາມເກີນຄຸນນະພາບເດີລູກຄ້າ ງາມເກີນຄຸນນະພາບເນາະ ລາຄາເນາະ. ສາມຜືນສຸດທ້າຍສຳລັບໂປຣໂມຊັນສຳລັບສິ້ນມັດໝີ່ເນາະ ສາມຜືນສຸດທ້າຍເດີລູກຄ້າ. ເນື້ອແທ້ມັນຈະແໜ້ນເນາະ ເນື້ອແທ້ມັນຈະແໜ້ນງາມ ແໜ້ນງາມອີ່ຫຼີເດີລູກຄ້າເດີ. ໃຫ້ເບິ່ງໃກ້ໆກັນເລີຍເນາະ ໃຫ້ເບິ່ງຄວາມງາມໃກ້ໆເລີຍເນາະ ໂຕນີ້ເນາະ. ແລະສຸດທ້າຍເນາະ ສຸດທ້າຍແຕ່ບໍ່ທ້າຍສຸດເດີລູກຄ້າ ງາມແບບນີ້ເລີຍ. ເຫັນບໍ່ລູກຄ້າ ງາມແບບນີ້ເລີຍ ແຄບຮູບເລີຍເນາະ ແຄບຮູບເລີຍເດີ ງາມໆແບບ. ມາຮອດຕອນນີ້ຈະແມ່ນຊ່ວງທ້າຍຄລິບເນາະ ທ້າຍຄລິບຈະແມ່ນທຸກຜືນ ທຸກຜືນ 80,000 ກີບເດີລູກຄ້າ ທຸກຜືນ 80,000 ກີບເນາະ ສຳລັບທ້າຍຄລິບນີ້ເນາະ 80,000 ກີບ ແມ່ຄ້າຈະແຖມຫົວສິ້ນໃຫ້ພ້ອມເດີ ແຖມຫົວສິ້ນໃຫ້ພ້ອມ 80,000 ກີບເນາະ. ແຄບກ່ອນໄດ້ກ່ອນເດີລູກຄ້າ ແຄບກ່ອນໄດ້ກ່ອນເນາະ ແມ່ຄ້າຂໍບອກເລີຍເນາະ ໂຕນີ້ເນາະ ມັນມີບໍ່ຫຼາຍເດີ ສຳລັບ 80,000 ກີບນີ້ເນາະ. ແຄບເລີຍເນາະ 80,000 ກີບຈະງາມໆແບບນີ້ເນາະ ງາມໆແບບນີ້ເດີລູກຄ້າ. ແມ່ຄ້າບໍ່ຈື່ວ່າມັນມີຈັກຜືນເນາະ ຂໍໂຊໄປເລີຍເນາະ ເພາະວ່າທຸກຜືນມັນຕ່າງກັນເນາະ. 80,000 ກີບ ແຖມຟຣີຫົວສິ້ນໄປເລີຍເນາະ ໂຕນີ້ເນາະ 80,000 ກີບ ຟຣີຫົວສິ້ນໄປເລີຍ. ລາຄານີ້ຫາຢູ່ໃສບໍ່ໄດ້ເລີຍເດີລູກຄ້າເດີ ຫາໃສບໍ່ໄດ້ເລີຍເດີ ແຕ່ວ່າຄ່າສົ່ງຕ້ອງຈ່າຍເອງເນາະ 15,000 ກີບເນາະ ຄ່າສົ່ງ 15,000 ກີບເນາະ. ງາມໆແບບນີ້ 80,000 ກີບ ລູກຄ້າແຄປເລີຍ. ອັນນີ້ມັນບໍ່ມີຕຳໜິຫຍັງເນາະ ແມ່ນເປັນເສດຝ້າຍ ແມ່ຄ້າບໍ່ໄດ້ຕັດອອກ. ສີນີ້ງາມໆ ລູກຄ້າ. ໂຕນີ້ເວລາເຮົາຫຍິບນີ້ສາມາດຫຍິບຂຶ້ນໄດ້ເນາະ ສີດຳນີ້ນະ ແມ່ຄ້າບໍ່ໄດ້ຫຍິບຈ້ຳເນາະ ໂຕນີ້ເນາະ. ງາມໆເດີ ໂຕນີ້ເດີ ສີນີ້ເນາະ ສີອອກເປັນໂອລົດປູນເນາະ. ງາມທຸກຜືນລູກຄ້າ. ເຫັນວ່າຈະງາມໆແບບນີ້ເລີຍເນາະ ມັນຈະແສງບໍ່ໄດ້. ໂຕນີ້ຈະເປັນແບບນີ້ເດີລູກຄ້າເດີ ເດ ສີແທ້ຈະເປັນແບບນີ້. 80,000 ກີບເນາະ ແຖມຫົວສິ້ນໃຫ້ພ້ອມເນາະ ແຄປເລີຍເດີລູກຄ້າ ແຄປເລີຍ. 80,000 ກີບເນາະ ແຄປເລີຍລູກຄ້າ. ມີຫົວສິ້ນທຸກຜືນເດີ ແມ່ຄ້າຈະແຖມຫົວສິ້ນໃຫ້ທຸກຜືນ. ລາຄານີ້ແມ່ຄ້າບໍ່ເຄີຍປ່ອຍເນາະ ໂປນີ້ບໍ່ເຄີຍປ່ອຍມາກ່ອນເດີລູກຄ້າເດີ ໂປນີ້ບໍ່ເຄີຍປ່ອຍມາກ່ອນເນາະ ແຄປເລີຍເດີ. ມັນຈະເປັນແບບໂບລານສຸດໆເນາະ ສິ້ນນີ້ເນາະ ນຸ່ງຍ້ອນຍຸກໄປເລີຍເນາະ ຂ້າມລຸ້ນ 100 ປີໄປເລີຍເນາະ ຄວາມງາມຂອງສິ້ນເນາະ. ໂຕນີ້ແມ່ຄ້າມັກແຮງ ໂຕນີ້ມັກແຮງເດີ ໂຕນີ້ເດີ ມີມິຕິເນາະ ສາມາດນຸ່ງເຂົ້າໄດ້ກັບສິ້ນຫຼາຍຜືນເນາະ. ສັງເກດບໍ່ລູກຄ້າ ແຕ່ລະຜືນມັນຈະແບບວ່າຕ່າງກັນໜ້ອຍໜຶ່ງເນາະ ມີຄວາມແຕກຕ່າງທຸກຜືນເນາະ. ງາມເນາະ ໂຕນີ້ເນາະ ງາມເນາະ. ງາມເດີລູກຄ້າເດີ ງາມ ໂຕນີ້ກໍງາມເນາະ. ແຄປເລີຍເດີລູກຄ້າ 80,000 ກີບເນາະ ແຖມຫົວສິ້ນໃຫ້ພ້ອມ ແຖມຫົວສິ້ນໃຫ້ພ້ອມເນາະ. ແຄປກ່ອນໄດ້ກ່ອນເດີ. ຜືນສຸດທ້າຍແລ້ວເດີລູກຄ້າ ນີ້ຜືນສຸດທ້າຍແລ້ວເນາະ. ລູກຄ້າຢ່າລືມເດີ ແຄປຮູບເນາະ ແຄປຮູບແລ້ວອິນບັອກຫາແມ່ຄ້າເລີຍເນາະ. ຜູ້ໃດແຄປກ່ອນແມ່ນຈະໄດ້ກ່ອນເນາະ. ເຄື່ອງທີ່ວ່າລາຄາທີ່ແມ່ຄ້າຈັດໂປຣໂມຊັນນີ້ເນາະ ຖ້າວ່າລູກຄ້າໄປກັອບເອົາຮູບອື່ນທີ່ບໍ່ແມ່ນແຄປຈາກໜ້າຈໍໂຕນີ້ເນາະ ຄລິບໂຕນີ້ແມ່ນແມ່ຄ້າຈະບໍ່ປ່ອຍໃຫ້ເດີ ແມ່ຄ້າຈະຈັດພິເສດໃຫ້ສຳລັບລູກຄ້າເບິ່ງຄລິບນີ້ເທົ່ານັ້ນເດີລູກຄ້າເດີ. ນອກຈາກເຮົາຈະຂາຍສິ້ນແລ້ວເນາະ ມື້ນີ້ແມ່ຄ້າຈະມາຂາຍຜ້າເນາະ ຜ້າຂາວເນາະ ຜ້າຂາວຝ້າຍລາວເນາະ ເນື້ອມັນຈະລະອຽດແບບນີ້ເດີລູກຄ້າ ເນື້ອມັນຈະນຽນລະອຽດແບບນີ້ເນາະ ເນື້ອຈະນຽນລະອຽດແບບນີ້ເນາະ ບໍ່ຮູ້ວ່າເຫັນແຈ້ງຫຼືບໍ່. ເນື້ອນຽນລະອຽດແບບນີ້ເດີ ເວລາເຮົາຕັດຊຸດກໍຈະງາມແບບນີ້ເນາະ ຕັດຊຸດແບບນີ້ງາມລຽບແບບນີ້ເລີຍເນາະ. ແມັດໜຶ່ງ 35,000 ກີບເດີລູກຄ້າ. ອັນຜ້າຂາວໂຕນີ້ເນາະ ມັນຈະມີຈຸດພິເສດເດັ່ນຄືວ່າ ປົກກະຕິແລ້ວເນາະ ສິ້ນຝ້າຍລາວແບບນີ້ ສິ້ນຫຼວງພະບາງແບບນີ້ເນາະ ມັນສາມາດໄປໄດ້ກັບທຸກຜືນລູກຄ້າ ສາມາດນຸ່ງເຂົ້າໄດ້ກັບທຸກຜືນເລີຍ ເພາະວ່າສິ້ນສະໄໝກ່ອນເນາະ ມັນຈະເນັ້ນສີຂາວເພື່ອຄວາມເຫັນເປັນບູຮານເນາະ ມັນຈະເປັນແບບສິ້ນເກົ່າສະໄໝແຕ່ກີ້ ຈະທຸກຜືນ ເຖິງວ່າຈະເປັນສັດໄໝຄຳ ກໍຍັງມີສີຂາວປົນເນາະ. ສະນັ້ນ ຖ້າລູກຄ້າຄິດຫາຈະນຸ່ງເສື້ອແບບໃດດີ ສີຫຍັງດີ ເຂົ້າກັບສິ້ນທຸກສິ້ນ ສິ້ນທຸກຜືນທີ່ວ່າລູກຄ້າສັ່ງໄປນະ ບໍ່ວ່າຈະເປັນລາຄາແສນກີບ ຫຼືວ່າ 80,000 ກີບເນາະ ແມ່ນສາມາດຊື້ຄູ່ຜ້າໂຕນີ້ໄດ້ເນາະ ຈະຕັດແລ້ວຈະງາມໆແບບນີ້ເລີຍເນາະ ພຽງແຕ່ 35,000 ກີບເທົ່ານັ້ນເດີ. ແຄປຮູບແລ້ວອິນບັອກຫາແມ່ຄ້າເດີ. ຮ້ານແມ່ຄ້າຈະມີສອງສາຂາເນາະ ສາຂາໜຶ່ງແມ່ນຮ້ານໂຊກທະວີຜ້າໄໝ ຢູ່ຕະຫຼາດດາລາຫຼວງພະບາງ ສາຂາສອງແມ່ນຮ້ານຄຳວົງສາ ຢູ່ທ່ານາແລ້ງເດີລູກຄ້າ ນະຄອນຫຼວງວຽງຈັນເນາະ. ຢ່າລືມວ່າທຸກຜືນຈະມີຄ່າສົ່ງເລີ່ມຕົ້ນ 15,000 ກີບເນາະ. ຂອບໃຈເດີທີ່ວ່າຕິດຕາມ ແລະ ກົດໄລກົດແຊສິນຄ້າຈາກເຄືອໄໝໃນວັງຕະຫຼອດເນາະ. ຂອບໃຈເດີ ບາຍບາຍ.